ບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ໄຮ່ທີ່ນາຄືເກົ່າເນາະພີ່ນ້ອງເນາະ. ມື້ວານນີ້ພາກັນຂົນເຂົ້າຂົນນ້ຳແລ້ວລຽບຮ້ອຍແລ້ວພີ່ນ້ອງ. ມື້ນີ້ພາກັນມາດູດໜອງເນາະພີ່ນ້ອງເນາະ, ມາດູດໜອງຢູ່ທີ່ນາຄືເກົ່ານັ້ນແຫຼະພີ່ນ້ອງ. ຄືແຕ່ລະປີຈະເປັນແບບນີ້ເນາະພີ່ນ້ອງເນາະ, ຄືກ່ຽວເຂົ້າກ່ຽວນ້ຳແລ້ວລຽບຮ້ອຍ ແລ້ວກໍຈະພາກັນມາດູດເນາະພີ່ນ້ອງເນາະ. ຖ້າຫາກວ່າບໍ່ດູດກະແບບວ່າ ກະຈະມີຄົນເອົາປາໄປກິນຊື່ໆເນາະພີ່ນ້ອງເນາະ, ກໍເລີຍພາກັນມາດູດເອົາເນາະພີ່ນ້ອງເນາະ. ແຕ່ລະປີຄືຕ້ອງເປັນແບບນີ້ເນາະພີ່ນ້ອງ, ແຕ່ວ່າເປັນປາທຳມະຊາດເດີພີ່ນ້ອງ, ບໍ່ແມ່ນປາລ້ຽງເນາະພີ່ນ້ອງເນາະ. ນີ້ພາກັນຂົນກັນມາເບິດຄອບຄົວເລີຍພີ່ນ້ອງ. ບ່າວດອນກັບລຸງຈັນກະພາກັນໄປປ້ານຄັນນາເນາະພີ່ນ້ອງເນາະ, ສາວຕຸກກະພາກັນມານັ່ງຢູ່ແຖວຮົ່ມໄມ້ຮົ່ມຕອງນີ້ແຫຼະພີ່ນ້ອງ. ນີ້ຖ້ານ້ຳບົກເນາະພີ່ນ້ອງເນາະ ເຖິງຈະພາກັນລົງໄປເກັບເນາະພີ່ນ້ອງ. ດຽວມາເບິ່ງກັນພີ່ນ້ອງວ່ານ້ຳນະຈະບົກຈັກໂມງເນາະພີ່ນ້ອງເນາະ. ສາວຕຸກຄິດວ່າປະມານພຸ້ນແຫຼະ ປະມານບ່າຍ 3 ບ່າຍ 4 ເກືອບ 5 ໂມງພຸ້ນແຫຼະເນາະພີ່ນ້ອງເນາະ. ນີ້ ອັນນີ້ເພິ່ງຈະເລີ່ມດູດໄປປະມານເກືອບຊົ່ວໂມງເນາະພີ່ນ້ອງ. ນີ້ ໂອເຄພີ່ນ້ອງ ດຽວເຮົາມາເບິ່ງກັນເນາະພີ່ນ້ອງເນາະ ວ່າຈະໄດ້ເກັບປາຈັກໂມງເນາະພີ່ນ້ອງເນາະ. ຂຸດອ້ອມຕໍ່ ນີ້ ເພິ່ນພາກັນມາປ້ານຄັນນາເນາະພີ່ນ້ອງ. ລຸງກັບນ້ອງເຂີຍປ້ານຖ້າ ສົມຊາງນ້ຳບົກເນາະພີ່ນ້ອງ, ນ້ຳບົກແລ້ວພາກັນໄປເກັບປູເກັບປາ. ເຜົາເຮັດຫຍັງບໍ່ຄາດ? ຮະ? ອໍ ນຶກວ່າມີຫຍັງຢູ່ໃນນັ້ນ. ເບິ່ງຄົນດຸ ອັນນີ້ເຂົາເຖິງເອີ້ນວ່າຄົນດຸເນາະ ບໍ່ຄາດເນາະ. ແມ່ນແຫຼະ ໃຊ້ເວລາວ່າງໃຫ້ເປັນປະໂຫຍດເນາະ. ເພິ່ນມາເຜົາຕໍ່ອອກພີ່ນ້ອງ. ພຸ້ນທາງນັ້ນກະປ້ານຄັນນາພີ່ນ້ອງ. ເດັກນ້ອຍກະພຸ້ນໄປຫຼິ້ນກອງເຟືອງພຸ້ນ. ອ້າວ ເປັນຫຍັງ? ເປັນຫຍັງ? ເອົ້າ ຫາໄມ້ຖອກໃສ່ຕິ. ມີບໍ່? ໂອ້ ນ້ຳຍັງຄືມາເຢັນແທ້ນີ້. ວ້າຍ ສ່ຳນ້ຳໃນຕູ້ເຢັນເລີຍ. ໃຊ່ປາຊິວ ຢາກກິນກ້ອຍກຸ້ງເດີ. ເບິ່ງພີ່ນ້ອງ ຍັງບໍ່ຫຼາຍປານໃດ. ໃຊ່ ນັ້ນລະ ນີ້ເດ້ ນີ້ເຫັນແລ້ວປາຊິວ. ອໍ ນ້ຳມັນຍັງບໍ່ບົກ. ເປັ່ງລົງມາໃສ່ໄຮ່ນາເລີຍເນາະພີ່ນ້ອງ. ໄດ້ເຮັດ ໄດ້ຈັກຄັນລະ? ປ້ານຄັນນາໄດ້ຈັກຄັນລະ? ສາມຄັນ. ເບິ່ງ ພາກັນມາປ້ານຄັນນາພີ່ນ້ອງ. ປ້ານໄວ້ພີ່ນ້ອງເອີຍ ຍາມດຳນາແລ້ວມັນຈັ່ງອັນນັ້ນ ໄດ້ເຮັດໂລດ ມັນຈັ່ງແໜ້ນເນາະ ເພື່ອຮອດພຸ້ນເນາະ. ເອົາມາປ້ານຕອນດຳນາມັນບໍ່ແໜ້ນ ເພາະວ່ານາໃນນີ້ມັນເປັນນາລ່ອງນ້ຳ ປ້ານກະຂາດ ປ້ານກະຂາດ ເພາະວ່ານ້ຳ ຮັບນ້ຳບ່ອນດຽວເດ້ ຮັບນ້ຳບ່ອນດຽວ ລະນ້ຳຫຼາຍບ່ອນໄຫຼລົງມາຢູ່ບ່ອນດຽວ ມັນບໍ່ໄຫວ. ໄປພີ່ນ້ອງ ມາເບິ່ງກັນວ່າຊິໄດ້ເກັບປາຈັກໂມງເນາະພີ່ນ້ອງເນາະ. ຕອນນີ້ກໍໄປນັ່ງລົມຊົມວິວຢູ່ທີ່ຮົ່ມໄມ້ພຸ້ນລະ. ຄົນທີ່ເຂົາດຸເຂົາເຈົ້າກໍເຮັດວຽກໄປເນາະພີ່ນ້ອງ. 11 ໂມງແລ້ວພີ່ນ້ອງ ນ້ຳຍັງບົກໄດ້ສ່ຳນີ້. ພຸ້ນແຫຼະ ບ່າຍ 2 ບ່າຍ 3 ພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄດ້ເກັບ. ມາ ມາພີ່ນ້ອງ ອ້າວ ມາລຸ້ນກັນ ຊິໄດ້ກິນບໍ່ ຊິມີປາຢູ່ບໍ່ພີ່ນ້ອງ. ຖ້າຈັກບໍ່ທັນໃຈພີ່ນ້ອງ ພຸ້ນແຫຼະ ບ່າຍ 3 ບ່າຍ 4 ພຸ້ນແຫຼະ ນ້ຳເຖິງຈະບົກພີ່ນ້ອງເອີຍ. ແວະຫວ່ານແຫຫາປາກິນຕອນທ່ຽງກ່ອນພີ່ນ້ອງ. ພາກັນບໍ່ມີຂອງກິນທ່ຽງເນາະ ພາກັນບໍ່ມີຂອງກິນທ່ຽງ. ໄດ້ຫຼືບໍ່ໄດ້ເນາະ ເປາະວ່າ ແມ່ນະ ຕົວໃຫຍ່ນະ ບອກເປາະຈຸ້ໆໄວ້ ເປາະจ๋າຈຸ້ໆ. ໄດ້ໄໝ ໄດ້ໄໝ? ໄດ້ປາຊິວ. ໂອ້ ຜູ້ດີກ້ອຍ ໄດ້ຢູ່ເດີພີ່ນ້ອງ ແລ້ວເພນຢູ່ ແລ້ວທ່ຽງຢູ່. ວ້າວ ມັນເຂົ້າອັນນະ ມັນເຂົ້າຫົວໂປມພີ່ນ້ອງ. ງູຫຍັງ? ງູຕາແຫ. ມັນຕາຍ ມັນເຂົ້າທ້ອງ ອໍ ມັນຕາຍແລ້ວບໍ? ລົງກະລັງ ເບຕາ. ລົງກະລັງ ເບຕາ. ໃສ່ກົບນະ ໃສ່ກົບອະ ກົບ ກົບ ເອັບ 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 ນີ້ພີ່ນ້ອງ ເນີ້ຍ ໄດ້ກົບມາຕົວໜຶ່ງພີ່ນ້ອງ ປີ້ງ ປີ້ງໃຫ້ເດັກນ້ອຍກິນ. ລຸງອຸ້ມທັງຫຼານ ອຸ້ມທັງກະຕຸກບາດນີ້ ເອົ້າ. ເຫັນງູຍໍຖືກຖິ້ມເລີຍ. ຍ່າງມາດອນ. ກ້ອຍປາຊິວພີ່ນ້ອງ ກ້ອຍປາຊິວ ວ້າວ ກຸ້ງງາມໆເນາະ ມີແຕ່ກຸ້ງ ມີແຕ່ປາຊິວ. ໂຕໃຫຍ່ຄັກພີ່ນ້ອງ ເບິ່ງນະ. ເຮົາຈະກ້ອຍກັນນະ. ໂອ້ ຈ້ະ ກຸ້ງສົດໆເລີຍ. ນີ້ແຫຼະອາຫານ ອັນນີ້ຄືອາຫານທ່ຽງຂອງເຮົາເນາະພີ່ນ້ອງເນາະ. ຕອນແລງປະມານ 3-4 ໂມງ 4-5 ໂມງບໍ່ຈັກ ຈັ່ງຊິໄດ້ເກັບປາພີ່ນ້ອງ. ເທົ່າທີ່ເບິ່ງໆນີ້ປະມານ 3 ໂມງ 4 ໂມງ ປະມານນັ້ນ. ນີ້ ຕອນນີ້ກິນອັນນີ້ກ່ອນ ກັບສົ້ມຕຳເນາະພີ່ນ້ອງເນາະ. ອັນນີ້ຊິເອົາໄປໃສ່ຫຍັງນີ້? ໃສ່ມົດແດງ. ໄປ ໄປໃສ່ມົດແດງປະນ້ອງ ໄປໃສ່ໄຂ່ມົດແດງກັນ ໄຂ່ມົດແດງ ໄປໃສ່ມົດແດງກັນ ບໍ່ແມ່ນໄຂ່ເນາະພີ່ນ້ອງ ໃສ່ແມ່ມັນ ໃສ່ ເຂົາເຈົ້າຈະກ້ອຍປາເນາະພີ່ນ້ອງເນາະ ກໍເລີຍເອົາມົດແດງນະມາຄຸໆໃສ່ພີ່ນ້ອງ ມັນຊິແຊບກວ່າໝາກນາວເນາະ ບ່າວດອນເນາະ. ໃສ່ມົດແດງເຮັດສົ້ມ ມັນຊິແຊບ. ໄປ ດຽວເຮົາໄປເບິ່ງກັນພີ່ນ້ອງ. ມົດແດງ ນີ້ ຮອດແລ້ວພີ່ນ້ອງ ອະທິບາຍດູ. ຫາງມົດແດງທີ່ເຮົາໝາຍຕາໄວ້ພີ່ນ້ອງ ເຮົາກໍມາຄຸໃສ່ເລີຍ. ສົດໆ ບາດນີ້ເລີຍເນາະພີ່ນ້ອງເນາະ. ນີ້ເນາະ ມົດແດງມັນກໍຊິກັດຄົນຄຸ ກັດຄົນກ່ອນບໍ່? ອັນນີ້ກໍຄືວິຖີຊີວິດແບບບ້ານໆຄືເກົ່າແຫຼະພີ່ນ້ອງ ແບບພໍພຽງຄືເກົ່າຫັ້ນແຫຼະ. ນີ້ພີ່ນ້ອງ ແຕ່ວ່າຍັງບໍ່ພໍເດີ ຕ້ອງເອົາ ນ້ອຍ ນ້ອຍເນາະ ຫາງມົດແດງ. ວິທີເອົາຫາງມົດແດງຕ້ອງທຳແບບຄວາມວ່ອງໄວ ຄວາມວ່ອງໄວເຫຣອ? ມາ ເອົາເລີຍພີ່ນ້ອງ ລິງຂຶ້ນກົກໄມ້ບໍ່ ຫຼືແນວໃດ? ເອີຍ ຫັກແຮງ ຄູເພິດ ລົງມາ ລົງມາ ລົງມາ. ນ້ອງ ນີ້ ໂອ້ໂຫ ພໍເລີຍເນາະ ຮັງນີ້ເນາະ. ພໍເລີຍເນາະພີ່ນ້ອງ. ພີ່ນ້ອງ ຄົນ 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 ເຈັບນີ້. ມີໄຂ່ມັນນຳແໝ. ເອົາແລ້ວ ສົ້ມເລີຍ. ວ້າວ ວ້າວ ພີ່ນ້ອງ ຂະລົນບໍ່ ຂະລົນບໍ່? ເອີ ຄົນກະຄົນເລີຍ. ປາພີ່ນ້ອງ ມົດຫຼາຍກວ່າປາເລີຍເດ້ ບັດທີນີ້ ປາໂທ້ ປາໂທ້ ປາຊິໂທ້ ພຸ້ນ ປາໂທ້ ສົ້ມເປັດປີເລີຍ. ໝົດ ໝົດຄົບ ໝົດຄົບ. ເອົາ ເອົາ ເອົາ. ໄປ ໂອເຄພີ່ນ້ອງ ເຮົາໄດ້ແລ້ວ ເກັບແລ້ວພີ່ນ້ອງເອີຍ. ມົດແດງ ຄົບຮອດຄົນຖ່າຍພຸ້ນເດ້ບັດນີ້. ພີ່ນ້ອງເອີຍ ເຮົາຊິໄດ້ກິນຂອງແຊບຂອງນົວກໍຕ້ອງລຳບາກໜ້ອຍໜຶ່ງພີ່ນ້ອງເອີຍ. ໄປ. ຜັກເສີມມັນຊິຫອມ. ນີ້ພີ່ນ້ອງ ມາປຸງເລີຍບັດນີ້. ສີມືບ່າວດອນແຊບ ແຊບໆບໍ່? ແຊບ ໆ ພີ່ນ້ອງ ອັນນີ້ ຊິມເບິ່ງດູ ກ້ອຍກຸ້ງເດີພີ່ນ້ອງ. ກ້ອຍກຸ້ງ ກ້ອຍຊິວ ຊິມກ່ອນ. ຖ້າບໍ່ສົ້ມໃສ່ໝາກນາວນີ້ກໍໄດ້. ສົ້ມແລ້ວກ່ອນເອົາໄປ ຊິມພີ່ນ້ອງ. ສົດໆ ບໍ່? ເປັນໃດ? ຊິດັງໄຟຢູ່ ຄຳບັກໃຫຍ່ ຄຳນ້ອຍໆກໍໄດ້ຕົວະ ດັງໄຟຕິ. ວ້າວ ແຊບບໍ່? ໂອ້ ແຊບພີ່ນ້ອງ. ອັນນີ້ເນາະ ເຮັດໃຫ້ລຸງພີ່ນ້ອງເອີຍ. ເຮັດໃຫ້ລຸງ ເພິ່ນບໍ່ກິນດິບ. ເຮັດໃຫ້ລຸງໃດ? ເອີ ຈັນ. ເຮັດລຸງຈັນ. ຂອງເດ້ຊະ. ລຸງຈັນເພິ່ນບໍ່ກິນດິບ. ກິນລອຍນ້ຳແຈ່ວບໍ່? ກິນລອຍນ້ຳແຈ່ວ. ຂົ້ວໃຫ້ລຸງເພິ່ນພີ່ນ້ອງ. ຄົນຫຼືບໍ່ຄົນ? ຄົນນີ້ແຫຼະ. ແມ່ນວ່າມັກໝຸ່ນບໍ່ໝຸ່ນນະ. ນີ້ບັນຍາກາດພີ່ນ້ອງ ໂນ່ນຢູ່ທາງນັ້ນຄືລຸງພະລັງເນາະ. ລຸງພະລັງນັ່ງຢູ່ນະພີ່ນ້ອງ. ນີ້ບັນຍາກາດ ກິນຢູ່ທ່າມກາງທຳມະຊາດຄືເກົ່າຫັ້ນລະເນາະພີ່ນ້ອງ. ທີ່ຂາດບໍ່ໄດ້ຄືບ່າວຄາດເນາະ ບ່າວຄາດເນາະ. ຕໍ່ດ້ວຍຈີ່ກະປູໃຫ້ລູກສາວເນາະພີ່ນ້ອງເນາະ. ກິນຢູ່ແບບທຳມະຊາດກໍແບບນີ້ແຫຼະພີ່ນ້ອງເອີຍ. ລູກສາວບອກວ່າຢາກກິນຕຳປູ ຢາກກິນຕຳປູ. ແມ່ເພິ່ນຈະສູບໄປແລ້ວບັດ. ມາພີ່ນ້ອງ ແລ້ວແລ້ວຈ້າ ເມນູຂອງເຮົາ ມີຕຳບັກຫຸ່ງເນາະພີ່ນ້ອງ ນີ້ຕຳບັກຫຸ່ງໃສ່ກັບປູດິບອີກເດ້ພີ່ນ້ອງ ຊິມແມເຈີ ອັນນີ້ຄືຂົ້ວກ້ອຍກຸ້ງເນາະພີ່ນ້ອງເນາະ. ເອົ້າ ຊິໃຫ້ລູກຂ້ອຍໃສ່ປູແມ. ຢູ່ທາງນັ້ນກໍຄືລອຍນ້ຳແຈ່ວ ສົດດູບໍ່ຄະ ຈັກຄຳດູ. ອໍ ແຊບບໍ່? ສຸດຍອດເລີຍ. ເອີ ສຸດຍອດ. ຕົວນີ້ ບ່າວດອນ ຕົວນີ້ລະແຊບພີ່ນ້ອງ. ບ່າວດອນນະ ແຊບບໍ່? ແຊບ. ອ້າວ ມາພີ່ນ້ອງ ຕອນນີ້ຈະ 3 ໂມງແລ້ວເນາະພີ່ນ້ອງເນາະ ນ້ຳກໍເລີ່ມຈະບົກເຕັມທີ່ແລ້ວ ມາຕັ້ງແຕ່ 8 ໂມງເນາະພີ່ນ້ອງ ເພິ່ງຈະບົກ ໜ້າຈະປະມານ 4 ໂມງກວ່າໆພຸ້ນແຫຼະພີ່ນ້ອງ ຈະໄດ້ງົມແບບເຕັມທີ່ເນາະພີ່ນ້ອງເນາະ. ຕອນນີ້ນ້ຳຍັງບໍ່ບົກຄັກປານໃດເນາະພີ່ນ້ອງ. ພໍ່ໃຫຍ່ເສີດກໍເລາະຫາຫອຍ ພໍ່ໃຫຍ່ເສີດມັກແບບນີ້ເດ້ພີ່ນ້ອງ ວິຖີຊີວິດການຫາປູຫາປາ ພໍ່ໃຫຍ່ເສີດມັກ. ມາພີ່ນ້ອງ ນ້ຳເລີ່ມບົກເຕັມທີ່ແລ້ວເນາະພີ່ນ້ອງເນາະ. ນີ້ກຳລັງເລີ່ມພາກັນລົງງົມເນາະພີ່ນ້ອງ ແຕ່ເບິ່ງປີນີ້ຄືຊິບໍ່ຫຼາຍສ່ຳປີທີ່ແລ້ວພີ່ນ້ອງເອີຍ. ປີທີ່ແລ້ວນີ້ໄດ້ຫຼາຍເຕີບເດ້ ປີນີ້ເບິ່ງຄົງຄືງຽບໆແທ້ ແຕ່ກໍເຫັນບ່ອນຢູ່ເດ້ພີ່ນ້ອງ. ຖ້າໃຫ້ນ້ຳບົກເຕັມທີ່ກ່ອນເຖິງຈະເຫັນໂຕປາເນາະພີ່ນ້ອງເນາະ. ນີ້ ຕອນນີ້ກໍກຳລັງຂຸດຄອງໃຫ້ນ້ຳລົງຢູ່. ໂພນ ໂພນ ເບົາ ສຸດຍອດ. ອໍ ປາຫຍັງກໍລູກ? ປາເຮົາ ປາເຮົາ ປາເຮົາລູກ. ນີ້ໆ ເຂົ້າສະວິງມາແລ້ວ. ວ້າວ ໂຕໃຫຍ່ຢູ່ເດ້ ພໍໄດ້ຕົ້ມຢູ່ບໍ່? ໂອ້ຍ ໄດ້ບັກຫຼາຍໆໜຶ່ງເດ້. ໃສ ເອົາມາໃຫ້ເບິ່ງດູ ຍ່ຽງມາດູ. ເອີ ເອົາມາ. ນີ້ ໂອ້ຍ ໄດ້ຢູ່ເດ້ພີ່ນ້ອງ ພໍໄດ້ຕົ້ມໃຫ້ຄົນປັ່ນເຂົ້າມື້ອື່ນ. ແລ້ວລະພີ່ນ້ອງ ພາກັນເກັບອຸປະກອນເກັບຂອງແລ້ວບັດທີນີ້ ຕຽມລ້າງ ມາເບິ່ງກັນຊິໄດ້ຫຼາຍບໍ່ພີ່ນ້ອງ. ໂອ້ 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 ເກືອບປາປາ ເກືອບປາປາ. ໂອ້ຍ ລູກຂ້ອຍເອົາເກືອບ ມາ ເກັບໃສ່ຕົວນີ້ບັດນີ້ ເອົາຄູ່ມາ ຄູ່ມາລະ ບໍ່ຖອກ ຖອກໃສ່ເລີຍ ບໍ່ຕ້ອງເກັບໃສ່. ບໍ່ ລ້າງ ລ້າງຄູ່ນະ ເກັບຕົວໃຫຍ່ ອັນປານ້ອຍເດ້ນີ້ນະ. ຕຽມລ້າງປາເນາະພີ່ນ້ອງເນາະ. ລູກຈ້າ ທີໜຶ່ງເລີຍຫວາ? ໄດ້ພໍຈຸ່ມ ພໍປົ່ນພໍແຈ່ວຢູ່ ປົ່ນພໍແຈ່ວຢູ່ ແຕ່ບໍ່ໄດ້ຫຼາຍສ່ຳປີທີ່ແລ້ວ. ປີທີ່ແລ້ວນີ້ ໂອ້ຍ ໄດ້ຫຼາຍເຕີບເນາະ. ຊື້ນ້ຳມັນເບິດເທົ່າໃດນະ? 150,000 150,000 ໄດ້ປາສ່ຳນີ້ 200,000 ໄດ້ປາສ່ຳນີ້ພີ່ນ້ອງ ໄດ້ປາກະແສນຄືກັນ ແສນສາຫັດ ແສນສາຫັດ ແສນແສບ ແສນສາຫັດ. ມາພີ່ນ້ອງ ໜອງເຮົາກະບົກໄປເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ຕອນນີ້ກະພາກັນເກັບເຂົ້າເກັບຂອງລຽບຮ້ອຍແລ້ວ ຕຽມຕົວຈະກັບແລ້ວເນາະພີ່ນ້ອງ. ປາກະໄດ້ບໍ່ຫຼາຍປານໃດເນາະພີ່ນ້ອງ ພໍໄດ້ປົ່ນໄດ້ແຈ່ວຢູ່ພີ່ນ້ອງເອີຍ. ຊື້ນ້ຳມັນເບິດໄປ 150,000 ເນາະພີ່ນ້ອງເນາະ. ໄດ້ປາກະພໍຢູ່ພໍກິນຢູ່ເນາະພີ່ນ້ອງເນາະ. ມາຖືວ່າມາຜ່ອນຄາຍ ມາປ່ຽນບັນຍາກາດເນາະພີ່ນ້ອງ ມາກິນເຂົ້າຢູ່ປ່າເນາະພີ່ນ້ອງເນາະ ມັນຈັ່ງແຊບພີ່ນ້ອງ. ຢູ່ເຮືອນຫຼາຍກະພາກັນຄຽດເນາະພີ່ນ້ອງເນາະ. ປ່ຽນບັນຍາກາດບ້າງ ຈະໄດ້ບໍ່ຕ້ອງຄຽດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ບັດນີ້ກໍຈະພາກັນກັບແລ້ວເນາະພີ່ນ້ອງເນາະ. ສຳລັບຄລິບນີ້ ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ເອີ ນັ້ນແຫຼະ ຍົກຂຶ້ນໄປໄວ້ພຸ້ນ ຈັບຍົກຂຶ້ນ.